ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ມາຢູ່ທີ່ສະຖານທີ່ເຮືອນຂອງອ້າຍແກ້ວອີກຕາມເຄີຍເນາະພີ່ນ້ອງ. ບ່າວພອນກະບໍ່ໄດ້ໄປທາງໃດເນາະ ກະຄືວົນວຽນຢູ່ບໍລິເວນແຖວນີ້ແຫຼະເນາະພີ່ນ້ອງ ເພາະວ່າໄປໃສບໍ່ໄດ້ເນາະ ເພາະວ່າຝົນຕົກເນາະ. ເຊິ່ງບ່າວພອນກະວ່າຈະແລ່ນເຂົ້າສະຫວັນກະຍັງບໍ່ທັນໄດ້ໄປເນາະພີ່ນ້ອງ. ບ່າວພອນວ່າຈະໄປສະຫວັນຕັ້ງແຕ່ອາທິດຫຼັງກະຍັງບໍ່ທັນໄດ້ໄປເນາະ ຝົນຕົກນຳໆເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ທາງອ້າຍແກ້ວກະຖືວ່າມີຂ່າວດີຢູ່ໜ້ອຍໜຶ່ງເນາະພີ່ນ້ອງ ກະຄືມີອັນເອື້ອຍໃຫຍ່ໃຈດີຢູ່ທາງຝັ່ງໄທເນາະ ເພິ່ນຄິດອີ່ຕົນສົງສານທາງລູກອ້າຍແກ້ວວ່າຊັ້ນຊະ ທີ່ເພິ່ນບໍ່ມີເງິນຊື້ຂະໜົມໃຫ້ທາງລູກເພິ່ນ ເພິ່ນກະເລີຍສົ່ງເງິນໃຫ້ທາງອ້າຍແກ້ວນີ້ກະ 500 ບາດເນາະພີ່ນ້ອງ. 500 ບາດ ຖ້າເປັນເງິນກີບກະປະມານ 300,000 ໜ້ອຍໆເນາະ. ແລະ ທາງອັນນາຜູ້ໃຫຍ່ໃຈດີທ່ານນີ້ເພິ່ນກະໃຫ້ຄ່ານ້ຳມັນບ່າວພອນ 300 ບາດເນາະພີ່ນ້ອງ. ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆເນາະ. ເຊິ່ງໃນຄລິບກ່ອນໆ ທາງບ່າວພອນມາຫາອ້າຍແກ້ວ ກະເຫັນລາວທຳຄວາມສະອາດ ເຊັດບັນດົງບັນໄດ ແລ້ວກະລ້າງພື້ນເນາະພີ່ນ້ອງ. ແລະ ບ່າວພອນກະໄດ້ຖາມເພິ່ນໃນຄລິບກ່ອນ ບອກວ່າເປັນໃດໆ ມື້ໃດໆຈັ່ງເຮັດ ເພິ່ນກະບອກວ່າເຮັດໄປກະບໍ່ມີປະໂຫຍດເນາະພີ່ນ້ອງ ທີ່ຜ່ານມາ ກະເລີຍຕັ້ງສະຕິ ເພິ່ນວ່າເນາະພີ່ນ້ອງ. ຖ້າວ່າເພິ່ນຕັ້ງສະຕິໄດ້ກະໜ້າຈະຍິນດີນຳເພິ່ນເນາະພີ່ນ້ອງເນາະ. ເຊິ່ງບັນຍາກາດໃນຕອນນີ້ເນາະພີ່ນ້ອງ ບ່າວພອນເຫັນແສງແດດ ບ່າວພອນກະຖືວ່າດີໃຈເນາະ. ນີ້ເດ້ ເຫັນແສງແດດມາແລ້ວພີ່ນ້ອງເອີຍ ບໍ່ໄດ້ເຫັນແສງແດດນີ້ຊິເຂົ້າເປັນເດືອນແລ້ວ ເຊິ່ງບ່າວພອນກະຢາກໃຫ້ມັນເບິດແດ່. ເອົ້າ ພີ່ນ້ອງເອີຍ ເຂົ້າໄປຫາເພິ່ນກ່ອນ. ເພິ່ນກະຫາກະມາແຕ່ຊ່ອນປາ ບາງຢ່າງນີ້ເຫັນເພິ່ນແບກແຍງມາແຕ່ຊ່ອນປາເນາະພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນໄດ້ປາຫຼືບໍ່. ລູກເພິ່ນກະປະເປື່ອຍເບິ່ງນີ້. ສະບາຍດີອ້າຍແກ້ວ. ສະບາຍດີ. ໄດ້ບໍ່ໄປຊ່ອນປານະ? ໄດ້ໜ້ອຍໜຶ່ງ. ໄດ້ໜ້ອຍດຽວ. ແມ່ນ. ສ່ວນຫຼາຍປາອີ່ຫຍັງ ປາຄາບຂອງບໍ່? ປາອີ່ຫຍັງ ປາຊິວນ້ອຍນັ້ນນະ. ໂອ້ ໄດ້ປະມານນີ້ແຫຼະ ກຳໜຶ່ງ. ໄປຫາຊ່ອນຢູ່ໃສນະ? ພຸ້ນ ຢູ່ໜອງທາງລຸ່ມນະ. ກັບເຂົາອານິວ. ໃຜຈະເປັນຄົນ ໄປໂຕ່ງເອົານັ້ນນະ. ໂອ້ ປາມັນລົງ. ໄປໂຕ່ງເອົາ ບໍ່ໄດ້ແມ່ນໄປຊ່ອນ. ແມ່ນ ກະຊຳ ໂດຍ ລູກພາໄປ. ຊິພາກັນໄປຊ່ອນ ຄືຊ່ອນຍັງໄດ້ເດັກນ້ອຍເນາະ ຖ້າເຂົາດຶງແຍງບໍ່ເປັນ ນັກວ່າອັນນະ. ກະຄືສຳລັບຄລິບນີ້ນະ ບ່າວພອນຊິເອົາເງິນມາໃຫ້ເດີ. ໂດຍ. ເພາະວ່າມີເອື້ອຍໃຫຍ່ໃຈດີຢູ່ທາງຝັ່ງໄທນີ້ແຫຼະ. ໂດຍ. ເພິ່ນບໍ່ປະສົງອອກນາມເນາະ ເພິ່ນກະວ່າຢາກຝາກໃຫ້ເຈົ້າ ພໍໄດ້ອັນຊື້ຢູ່ຊື້ກິນ. ໂດຍ. ເຊິ່ງເພິ່ນຝາກເງິນມາກະ 500 ນະພີ່ນ້ອງ. ອັນນີ້ເປັນເງິນທາງເອື້ອຍໃຫຍ່ໃຈດີເດີ. ໂດຍ. ເພິ່ນໃຫ້ພໍໄດ້ຊື້ຂະໜົມ. ຂອບຄຸນເດີ ຜູ້ໃຫຍ່ໃຈດີ ທີ່ຊ່ວຍເຫຼືອທາງຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ທຸກທ່ານທີ່ຊ່ວຍເຫຼືອທີ່ຜ່ານມາ ເຮັດຜິດແລ້ວຂໍໂທດຂໍອະໄພເອື້ອຍນ້ອງແຖບບ້ານ. ເອົາ ພີ່ນ້ອງເອີຍ ດຽວຕັດມາທີ່ເຮືອນຄົວທາງເພິ່ນກ່ອນ. ເພິ່ນໄປຊ່ອນປາ ບໍ່ແມ່ນໄປຊ່ອນເນາະ ໂຕ່ງ ເພິ່ນໄປໂຕ່ງເອົາ ວ່າຊັ້ນ. ແມ່ນ ປາລົງ. ພໍໄປຊ່ອນນີ້ກະຊ່ອນບໍ່ໄດ້ ມັນຕ້ອງມີສອງຄົນເນາະ. ແມ່ນ ເດັກນ້ອຍອີກ. ໄປໂຕ່ງເອົາໜອງສະເຂົານີ້ບໍ? ໂດຍ. ໂອ້ ໄຟກະບໍ່ລຸກເນາະ ມັນປຽກ. ແມ່ນ ຕອນເຊົ້ານີ້ນະ ເພື່ອຊິສຸກເຂົ້າ. ຢ່າບອກນະ ຄືບ່າວພອນດັງໄຟໃໝ່ໆ ເປັນຊົ່ວໂມງ. ອັນນີ້ຂ້ອຍກວາດລໍຊົ່ວໂມງມື້ເຊົ້ານີ້. ຊົ່ວໂມງປາຍພຸ້ນແຫຼະ ແບບນີ້ນະ. ຂະໜາດບ່າວພອນດັງຖ່ານນີ້ກະຍັງຍາກໆເລີຍ. ເຊີນແລ້ວແບບນີ້ນະ. ກະດັງອັນພື້ນອີກ. ໂອ້ ບໍ່ໄດ້ ບໍ່ໄດ້ດອກ. ຫາໄດ້ເມື່ອກີ້ນີ້ນະ. ລູກພາໄປ. ລູກບໍ່ພາໄປ? ໂດຍ. ບໍ່ໄດ້ວ່າພໍ່ພາໄປ. ພໍໄດ້ກິນເດ້ນີ້ເນາະ. ໂດຍ. ພໍໄດ້ກິນຢູ່ພີ່ນ້ອງ. ເຈົ້າຊິກິນເອງບໍ່ ຫຼືຊິປ້ອນລູກນີ້? ປ້ອນລູກ. ເຈົ້າກະກິນນຳຊີ້ແມ່ນບໍ່? ແມ່ນ ໂດຍ. ໂອ້ໂຕ ຄວັນຂະໂມງເລີຍ. ນີ້ແຫຼະ ເຂົາວ່າເຮົາຢູ່ດີກິນດີ ຍັງບໍ່ຄັກ ຍັງເຮັດໃສ່ເຂົາອີກ. ຫັ້ນເດ ຄິດໄດ້ຢູ່ ເຈົ້າກະໄດ້. ບໍ່ເປັນຫຍັງດອກ ຄິດວ່າຊິມີຕໍ່ໄປແລ້ວ. ບໍ່ມີໃດ ແຄ່ນັ້ນແຫຼະ. ຕອນມີຄິດວ່າ ໂອ້ຍ ບໍ່ໝົດແລ້ວແຫຼະເງິນ. ສ່ວນຫຼາຍຄົນຄິດອັນນັ້ນແຫຼະ ຈະລົ້ມເຫຼວໄດ໋. ແມ່ນ. ຂ້ອຍເຫັນຫຼາຍຄົນແລ້ວຄິດບາດນີ້ ພໍມີແລ້ວຄືຊິບໍ່ເບິດດອກ ຄັນລະເບິດຕູ້. ແມ່ນ ບໍ່ລືມຄຸນທີ່ເພິ່ນຊ່ອຍມານັ້ນນະ. ແບບຍາດພີ່ນ້ອງແຖບບ້ານນີ້ບອກກໍບໍ່ຟັງ. ຫັ້ນເດ ມີແຕ່ເອົາໃຈເຈົ້າຂອງເອງເນາະ ໃຜບອກກໍແລ້ວແຕ່. ຕັ້ງສະຕິໄດ້ບັດນີ້. ໂດຍ ພວກຊາວບອກຊາວບ້ານເຂດນີ້ ຄືມີແຕ່ເຂົາບອກໝົດເນາະ. ເຂົາບອກເບິດ ແຕ່ລະຄົນບອກ. ແມ່ນ ເອົາໄດ້ເນາະ ຫຼານ ຫຼືອີ່ຫຍັງລູກກໍແລ້ວແຕ່ເນາະ. ເຮັດໄດ້ ເອົາແຕ່ໃຈເຈົ້າຂອງ. ເມຍບອກແຮງເອົາໃສ່ ວິດເມືອຮອດເຮືອນຊິເຮັດໃສ່ອີກ. ກໍສ່ຳວ່າເຮັດໃສ່ເຂົາເນາະ ບໍ່ພໍດ່າເມຍກໍດ່າ ວ່າຖືກເຈົ້າຂອງໝົດຫັ້ນນະ. ແມ່ນ ເຂົາກໍບອກໃຫ້ດີໆ ຍັງບໍ່ເອົາອີກ. ພັດໝົດບາດນີ້ຄືຫາກໍຄິດໄດ້ ອະດິວ ໂອ້ຍ. ເອົານະພີ່ນ້ອງ ອັນນີ້ເຂົາເອີ້ນວ່າເອາະເນາະ. ໂດຍ. ເອາະປາ ກໍໃສ່ຕະໄຄກັບໝາກເຜັດລົງໃນຫັ້ນ ໃບມະຂາມ. ເພິ່ນກໍໃສ່ເຄື່ອງກໍຄົບຢູ່ໄດ໋ລະ. ບໍ່ມີແຕ່ຜັກບົວ. ເຈົ້າໜຶ້ງແລ້ວບໍ່ສະເຂົ້າ? ບໍ່. ກິນເຂົ້າເຢັນບໍ່? ໜຶ້ງມື້ເຊົ້ານີ້ບໍ່? ໂດຍ. ເດັກນ້ອຍກໍບໍ່ໄດ້ກິນຫຼາຍ ມີແຕ່ຜູ້ໃຫຍ່ກິນຫຼາຍ. ເປື້ອນແຮງອີ່ຫຼີເນາະພີ່ນ້ອງ ຝົນຕົກ. ແມ່ນ ນີ້ເດ້ ຂອງທາງນີ້ ຂອງເກົ່ານີ້ມັນຮົ່ວເດ້ ວັນທີ່ເຂົາຕອກລອຍຕະປູນະ. ບໍ່ຖືກໃໝ່ບາດນີ້ ຂະຫຍັບຂຶ້ນຂະຫຍັບລົງ. ຂະໜາດໃນກະທ່ອມບ່າວພອນຄືກັນໃດ ບັດຝົນຕົກລິນອີ່ຫຼີ ພັດແຮງຮົ່ວຫຼາຍຂຶ້ນຫຼາຍຂຶ້ນ. ເອົາແລ້ວ ໃຜເຮັດ? ອານຸ ອ້າຍນຸກຄືເກົ່າ. ບ່ອນມັນຮົ່ວນີ້ ບ່ອນມັນບໍ່ຕົງກັນເດ້ ມັນດຸ້ງ. ແມ່ນ ບາລາໄມເທື່ອ. ລາວກໍຕອກຜິດ ຕອກຖືກຢູ່. ຕະກີ້ຮົ່ວສອງປ່ອງ ບາດນີ້ສອງສາມ ເອົາແຫຼະ ຝົນຕົກລິນ ບາດນີ້ແຮງຮົ່ວໄປເລີຍ. ຂ້ອຍແຮງທົ່ວແລ້ວນີ້ ຕົວນີ້. ແມ່ນບໍ່? ແມ່ນ ເບິ່ງນີ້. ປຽກເບິດເນາະ. ເນາະ. ເຊິ່ງກະທ່ອມຫຼັງນີ້ກໍຫຼັງແລກທີ່ເຈົ້າຍ້າຍມາຈາກພຸ້ນແຫຼະນີ້. ຈາກນາທອງ. ກໍຖືວ່າທາງອ້າຍອານຸຫັ້ນແຫຼະເຮັດເນາະ. ໂດຍ. ແລ້ວກໍບ່ອນນີ້ໃຫ້ເປັນວ່າບ່າວສັນຍານີ້ຕໍ່ເຕີມໃຫ້. ແມ່ນ. ກໍພໍໄດ້ຢູ່ເດ້ພີ່ນ້ອງ. ທາງນີ້ບໍ່ຮູ້ອະໄດ ບໍ່ຮູ້ອະໄດ. ແມ່ນບໍ່? ນີ້ ນີ້ທາງພີ້ລະໜັກອີ່ຫຼີ ທົ່ວໝົດແຫຼະ. ຄົບປີແລ້ວເດ້ນີ້ ກໍຊິໄດ້ມ້າງແລ້ວຕໍ່ໄປເນາະ ເພາະວ່າມັນມອດກິນໝົດແລ້ວ. ພໍແຮງເພື່ອຊິໄດ້ກິນ. ແມ່ນ. ຂັບດັງຖ່ານແລ້ວກໍໃສ່ໄມ້ອ້ອຍນະ ຄາວດຽວໄດ້. ແຕ່ວ່າເຕົາກໍບໍ່ມີ ເຕົາແຕ່ກ່ອນມັນລຸໝົດແລ້ວ. ເຕົາຫັ້ນໜ່ວຍເທົ່າໃດ? ໜ່ວຍ 70. ຕອນນີ້ 70 ຫຼື 80 ບໍ່? ເຕົາ ແລ້ວກໍຖ່ານ 20 ພັນ. ແມ່ນ. ເອີຍ ຖ່ານ 30. ໂດຍ. ເດ້ລຸກລະ ມັນຂີ້ຕົກຊື່ບໍ່ລຸກ? ແມ່ນ ຂີ້ຕົກ. ໂອ້ ແລ້ວກັນຊະ ຂີ້ຕົກ ໃຫ້ໝົດຂີ້ຕົກນີ້ ຂ້ອຍວ່າຢ້ານມັນມອດອີກລະ. ຄິວ ໄປຫາຟືນຕອນຝົນຕົກເນາະ. ນີ້ກໍຊິໝົດແລ້ວນະ. ມັນຊິໄປ ຜູ້ນ້ອຍນັ້ນກໍຂຶ້ນແຕ່ຫຼັງເນາະ. ເພື່ອຊິໄປເຂົ້າໄດ້. ເມື່ອກີ້ນີ້ມາແຕ່ຫາໜໍ່ໄມ້ ໄປຫາເບິ່ງເຫັດກໍບໍ່ມີ ເອົາໜໍ່ໄມ້ມາພຸ້ນ. ເອົາບໍ່ ບໍ່ພອນ? ຫັ້ນເດ້ນະ. ຂ້ອຍບໍ່ມີເວລາຕົ້ມ. ກໍໃຫ້ຍັງຢູ່ນະ. ຂອງມື້ເຊົ້ານີ້. ຖ້າວ່າຍອດຂາວໆນະ ຂ້ອຍຢາກໄດ້ຢູ່. ຂ້ອຍເຫັນເຂົາຂາຍຢູ່ທາງອັນບ້ານນາຄະທາງ ທາງຕາແລວນະ ມີແຕ່ຍອດໃຫຍ່ໆ ຂາວໆ ຖົງລະ 10 ພັນ. ໃບຫຍັງ ໜໍ່ໄມ້ຫຍັງວ່າແຊບ ໜໍ່ໄມ້ໄລ່ບໍ່? ແລ້ວແຕ່ຄົນມັກເນາະ. ບາງຄົນພັດ ຂ້ອຍນະມັກໜໍ່ໄມ້ບົງ ຊື່ວ່າໜໍ່ໄມ້ຫວານໆ ຕົ້ມແລ້ວມັນຫວານໆ ຂ້ອຍມັກເບິດ. ໜໍ່ໄມ້ບົງນອກພຸ້ນ ໄປໂຄກພຸ້ນ ເຈົ້າຢາກໄດ້ ໜໍ່ໄມ້ບົງຍອດຂາວໆ. ເພາະວ່າກ່ອນມານີ້ບ່າວພອນມັກໜໍ່ໄມ້ບົງນີ້ນະ ເພາະວ່າສະໄໝກ່ອນນະ ນາບ່າວພອນມີກໍໜໍ່ໄມ້ບົງ ແລ້ວທີນີ້ແຫຼະ ດຳໄຮ່ດຳນາ ແລ້ວກະໄປສັບເອົາໜໍ່ໄມ້ບົງມາຕົ້ມກິນ ແລ້ວມັນຕິດ ມັນແຊບມາແຕ່ຍັງນ້ອຍ. ແບບແຊບກວ່າເດ້ໜໍ່ໄມ້ພວກນີ້ເນາະ. ອ່ະ ຕິດແຊບ ຕິດແຊບຫຼືບໍ່ແຊບ ມັນກະແຊບຫວານໃດ໋ ໜໍ່ໄມ້ບົງນະ. ໜຶ່ງມາເຮົາກິນໜໍ່ໄມ້ບໍ່ເບື່ອ ຄືເຮົາກິນແນວອື່ນ ອີ່ຫຼີເດ້. ແມ່ນບໍ່? ແມ່ນ. ເອົາ ເຈົ້າຄິດເບິ່ງ ກິນປູກິນປາ ສ່ວນໄປກິນເນື້ອ ກິນອີ່ຫຍັງກໍແລ້ວແຕ່ ພວກຂອງຊື້ໃນຕະຫຼາດ ບໍ່ເທົ່າໜໍ່ໄມ້ອີກ. ໜໍ່ໄມ້ເຮົາກິນເນີ້ຍບໍ່ເບື່ອເລີຍໄດ໋. ເອົາ ເດືອນ 4 ເດືອນ 5 ເຮົາຍັງຫາເນາະ. ຍັງຫາມາຕົ້ມກິນ. ຄືບ່າວພອນນະ ດັງໄຟນະ ຈູດຢາງລົດ ຢາງໃສ່ໃນລົດ ລຸກໄດ໋. ກໍລຸກຢູ່ ແຕ່ມັນຂິວ ຂິວແລ້ວມັນເປັນຄວັນ ແລ້ວມັນເປັນຕອນຂຶ້ນມາ. ອັນນີ້ຄືກັນແຫຼະ ເຂົາວ່າ ກໍເໝືອນຢາງລົດນັ້ນແຫຼະ. ອັນນັ້ນບໍ່ຂິວ ອັນໄມ້ນ້ຳມັນນະ. ເຈົ້າເຄີຍດັງບໍ່ໄມ້ນ້ຳມັນ? ບໍ່. ທີ່ເຂົາຜ່າເປັນສ້ຽງ ເປັນສ້ຽງ ເຂົາຂາຍຖົງລະ 20 ພັນນະ. ຂີດແປັບດຽວລຸກຕຸ ລຸກວາບໂລດ. ແລ້ວມັນຈະບໍ່ຄວັນແຮງຫັ້ນນະ. ຄວັນແຕ່ບໍ່ ອັນນັ້ນບໍ່ຂິວເນາະ. ເວລາຖືກອີ່ຫຍັງກໍດີ ສະອາດໄມ້ນ້ຳມັນນະ. ແຕ່ວ່າແຖວນີ້ບໍ່ມີຂາຍ ມີແຕ່ທາງຕະຫຼາດດົງ ເມືອງໄຊພູທອງ ແລ້ວກະເມືອງອຸທຸມພອນ. ຖ້າບ່າວພອນໄດ້ ແຖວນີ້ນະ ມີ ບໍ່ມີນະ ບໍ່ເຫັນ. ເຂົາມາແຕ່ພູຜາໄມ້ນະ ເຂົາບອກວ່າມັນເປັນຕົ້ນ ແລ້ວເຂົາຜ່າຂາຍ ດັງໄຟຄັກໄດ໋. ຄືຖ້າບ່າວພອນໄດ້ໄປສະຫວັນ ຊິແວ່ຊື້ຕະຫຼາດເຊໂນ ຫຼືຕະຫຼາດດົງ ດັງງ່າຍຄັກກວ່າຂີ້ຕົກ ຂີ້ຕົກຂິວເນາະ ເຮົາລ້າງຈັບ. ຂ້ອຍວ່າຈັກກໍກວ່າອີກ ຢາງລົດເຈົ້າ. ໃຊ່ ຢາງລົດບໍ່ ຫຼືສ່ຳກັນບໍ່? ໂຕນີ້ຂິວ ຢາງຂີ້ຕົກກັບ ຂີ້ຕົກກັບ ຂ້ອຍວ່າຈັກໂຕນີ້ແຮງກວ່າວ່າຈັກ. ນີ້ໆ ເວລາດັງໃໝ່ໆ ແລ້ວກະ ເວລາດັງແລ້ວກະມີໄມ້ອັນນີ້ອອຍນີ້ເດ້ນີ້. ແມ່ນ. ຜ້າກະຕາດເກົ່ານີ້ຄັກ ຄືຍັງລຸກ ຄືແບບນັ້ນແຫຼະ. ຄືບ່າວພອນກໍເອົາງ່າບົກມາເອົາໃນຫັ້ນແຫຼະ ຕໍ່ໜ້າເຮືອນເຈົ້ານະ. ເນາະ. ຫັກນ້ອຍໆ ດັງ. ບໍ່ ຄືອັນນີ້ມັນ ຖ້າບໍ່ປຽກມັນຕິດງ່າຍຄືຫຍັງ. ອຸດສ່າຊື້ໝໍ້ໄຟຟ້າມາ ຂ້ອຍກໍວ່າຊິໜຶ້ງເຂົ້າສະດວກ ຊື້ມາຕັ້ງວ່າ 4 ແສນກວ່າ ຊື້ມາລະສຽບໄຟໂລດ ມັນຟົດບໍ່ແຮງ ໄຟມັນບໍ່ແຮງເດ້. ເຈົ້າຕ້ອງລໍເປັນຊົ່ວໂມງ 2 ຊົ່ວໂມງ ບໍ່ໄດ້ກິນເນາະ. ໂອ້ຍ ບໍ່ໄດ້ກິນ. ຖ້າໄຟແຮງມັນຈະຟົດບຸກໆໆໆໂລດ. ເຂົ້າຕົ້ມມາມ່າໄດ້ຢູ່ ໄຟພໍດີອ່ອນໆ ພວກນັ້ນນະ. ກໍເລີຍວ່າ ໂອ້ຍວ່າ ບັດພຸ້ນແຫຼະ ຈັກເຫິງປານໃດ ຈັກຊິມີໄຟຟ້າແຮງໆໃຊ້. ໝໍ້ນ້ອຍບໍ່? ໝໍ້ນ້ອຍ ແລ້ວກໍສາຍຍາວນີ້ມັນບໍ່ໄດ້. ເຮົາຈັກເຮືອນຫັ້ນສາຍ? ໂອ້ ເກືອບ 10 ເຮືອນ. ມີສາຍດຽວ ສອງສາຍນະ. ໝໍ້ດຽວນະ. ອໍ ບໍ່ແລ້ວວ່າສາຍຫຼັກຂອງໄຟຟ້ານະ ເຂົາເອີ້ນສາຍກາງ. ມັນເປັນສອງສາຍເອົາຫຼອດມາຈາກພຸ້ນ ໃກ້ໆ ແລ້ວທີນີ້ແຫຼະ ສອງສາຍນັ້ນມີເທົ່າໃດເຮືອນຈຸ້ມກັນນັ້ນນະ. ອໍ ມັນກໍເລີຍໂຫຼດ ໄຟມັນໂຫຼດ. ໄຟນະມີແຕ່ 110 ໂວນ 110 ວັດນະ. ນີ້ກໍແຮຢູ່ນີ້ເນາະ ແຮງ. ຢູ່ເຮືອນເຈົ້າໂອເຄຢູ່. ແມ່ນ. ຢູ່ເຮືອນເຈົ້າຂ້ອຍລອງເອົາບໍ່ຍຸກມາໃສ່ ເປີດເຄື່ອງໃຊ້ໄຟຟ້າໃຫຍ່ກໍຍັງໄດ້ໄດ໋ ອັນນັ້ນລາກບໍ່ໄດ້ເລີຍ. ບ່າວພອນປັບໝໍ້ຍຸກໄຟຟ້ານະ ປັບໄປທີ່ 300 ຈົນເກີນເລເວວ. ບັດໃຊ້ເຄື່ອງໃຊ້ໄຟຟ້າໃຫຍ່ໆ ຢ່າງເຊັ່ນແອເຄື່ອນທີ່ນະ ຍາມຮ້ອນ ເປີດປີບຕຸບ ຊິຈະເປີດໄດ້ບໍ່ແອຢູ່ພຸ້ນ? ບໍ່ໄດ້. ໃຊ້ແຕ່ພັດລົມ. ຄອມພິວເຕີ ຄອມແອກຳລັງຊິທຳຄວາມເຢັນ ຕັດປຶດ ໄຟຕົກຢູ່ປະມານ 90 110 ແຍ່ເລີຍ. ບໍ່ແພ້ຢູ່ນີ້ແຮງເນາະ. ຢູ່ນີ້ໃຊ້ໝໍ້ຍຸກຍັງໂອເຄ. ຫັ້ນຖ້າຂ້ອຍປິດໝົດໃນຂ້າງລ່າງນີ້ ແຖບຫ້ອງນ້ຳນີ້ ຈົງໄປໃນເຮືອນກັບໃນຫັ້ນ ປ້າ ເວລານັ້ນແຮງໆຂຶ້ນ ໄຟ ເປີດພັດລົມ ສະຫວ່າງ ໝູນຄ່ອຍໆນະ ພັດລົມກໍໄດ້. ພັດລົມຂ້ອຍມື້ເຊົ້ານີ້ຈັກເປັນຫຍັງ ຢູ່ບໍ່ຢູ່ກໍບໍ່ໝູນເລີຍເດ້. ຖ້າໄຟແຮງ ພັດເປີດພັດລົມມັນຊິຈົວ ລົມມັນຊິເຕັມ. ແມ່ນ. ມັນຊິເຕັມກຳລັງ ພັດລົມເທົ່າໃດ ພັດລົມ 60 ວັດ 30 ວັດ ຄວາມອັນນັ້ນມັນ ອັນນີ້ໝູນປີບ ໂອ້ຍ ແລ້ວໄຟກໍບໍ່ສະຫວ່າງໄດ໋ແກ້ວ. ເປີດໄຟກໍໄຟ 80 ວັດ ເປີດແລ້ວໄດ້ແຕ່ 10 ວັດ 20 ວັດໜຶ່ງ. ໂອ້ຍ ແຕ່ກ່ອນເນາະ ສ່ຳໄດ້ເຈົ້າຈັກດອກພຸ້ນ ທາງພຸ້ນເນາະ. ເຈົ້າໃສ່ ມາຄອຍອີກນີ້ ພຸ້ນ ແຄມທາງອີກ ຫ້ອງນ້ຳມີຫຍັງກໍເປີດໝົດ ຍັງແຮງຄືເກົ່າ. ຂ້ອຍນະມັກຄວາມສະຫວ່າງ. ແມ່ນ ຢູ່ມືດຈັກໄດ້ເນາະ ຊິມອງໄປໃສກໍບໍ່ເຫັນ. ແມ່ນ ຂ້ອຍມັກຄວາມສະຫວ່າງ. ຢູ່ບ່ອນກະທ່ອມຂ້ອຍນະ ໃຕ້ສາມດອກ. ຖ້າໄຟຟ້າແຮງນະ ຂ້ອຍຊິເພີ່ມອີກດອກໜຶ່ງ ພໍດີເປັນສີ່ດອກ ໃຫ້ມັນຮຸ່ງ 360 ອົງສານະ. ແຕ່ກ່ອນຈັກດອກຂອງເຈົ້າ? ສອງດອກ. ຂອງຂ້ອຍອີກເດ້. ແມ່ນແຫຼະ ຫຼາຍດອກຢູ່ໃນເຮືອນເຈົ້າເນາະ. ແມ່ນ ເບິ່ງໃນເຮືອນ ໜຶ່ງ ສອງ ສາມ ສີ່ ຫ້າ ຂ້າງນອກພຸ້ນ ຫ້າດອກ. ຫົກ ເຈັດ ຂອງເຈົ້າ ເອົາ 22. ບັດນີ້ເຈົ້າເປີດແອອີກນະ ຍັງເປີດໄດ້ເນາະ. ໃຊ້ໝໍ້ຍຸກ. ແມ່ນ.